າວະ ພີ່ນ້ອງເອີຍ ເມື່ອຍເນາະ. ເຮັດຫຍັງ ໂດຍ ມື້ກີ້ນີ້? ຕັດໄມ້ ຕັດໄມ້ ໂດຍ ຮຽບຮ້ອຍເນາະ. ໂດຍ ເມື່ອຍບໍ່? ກະເມື່ອຍຢູ່. ເອົາ ທຸກຄົນເນາະ ກ່ອນອື່ນໝົດກະກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເດີ ໝົດທຸກຄົນທຸກຄົນເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດເນາະ. ຍິນດີຕ້ອນຮັບຊ່ອງອາຕູນ Channel. ມື້ນີ້ກະບ່າວຕູນ ແລະກະບ່າວເຈັບ ໄດ້ມາຫານ້ອງສາລີເນາະ ກະ ໂດຍ ຊິມາແຈ້ງຂ່າວໆເນາະ ຊິເປັນຈັ່ງໃດກະຢ່າລືມຕິດຕາມຮັບຊົມພີ່ນ້ອງເນາະ. ເອົາ ໄປ ໂດຍ ປາດ ພີ່ນ້ອງເອີຍ ເອົາ ໂອເຄ ໂອເຄ ໂອເຄ. ເມື່ອຍ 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 ພີ່ນ້ອງ ເມື່ອຍ ເພາະວ່າມີຫຍັງເກາະແຖວນັ້ນ ເຫັນຫຍັງ? ຢູ່ໃສ? ມີຫຍັງເກາະ? ຢູ່ໃສ? ຢູ່ເຮົາເຮັດມື້ກີ້ນີ້ນະ ຕັດໄມ້ ຕັດໄມ້ ແລ້ວກະມີຫຍັງຫຼາຍກວ່າໝູ່ ແລ້ວເຮົາຢ້ານນະ ຢ້ານຫຍັງ? ມົດແດງ ມົດແດງ ພີ່ນ້ອງ ລຳບາກເລີຍພີ່ນ້ອງເອີຍ ກັບມົດແດງ. ໂດຍ ເຮັດ ໂອ້ ກໍແຕກເລີຍ ຕາ ທີມງານເຮົາກໍບໍ່ມີໃຜກິນເຂົ້າດອກ. ໂດຍ ເຂົ້າເພນກໍບໍ່ທັນກິນພີ່ນ້ອງເນາະ ແຕ່ວ່າສູ້ໆແຫຼະ ຊ່ວຍເຫຼືອນ້ອງເພິ່ນເນາະ. ແຕ່ວ່າຕອນນີ້ກະຫານ້ອງສາລີ ກະມີເລື່ອງດີນະ ບ່າວຕູນນະ. ແມ່ນ ມີຂ່າວດີ ເພາະວ່າ ໂດຍ ຜູ້ໃຫຍ່ໃຈດີເພິ່ນທັກມາ. ແມ່ນ ຄັນຊິວ່າທັກກໍບໍ່ແມ່ນ ລາວໂທຫາ ທັງໂທເລີຍ ລົມ ນຳກັນເລີຍກັບບ່າວຕູນ ແມ່ນ ມື້ຄືນນີ້ນະ. ແມ່ນ ມື້ຄືນນີ້ລົມນຳກັນເລີຍ. ຜູ້ໃຫຍ່ເພິ່ນກະຝາກເງິນມາໃຫ້ນະ ເພິ່ນຝາກແລ້ວນະ ແຕ່ວ່າໄປກັບບ່າວຕູນ ເອົາເງິນໄດ້ບໍ່ມື້ນີ້? ບໍ່ໄດ້ຊ້ຳ ບໍ່ໄດ້. ວັນຫຍັງມື້ນີ້ ວັນຫຍັງ? ວັນເສົາ ວັນເສົາພີ່ນ້ອງເອີຍ. ບ່າວເຈັບກັບບ່າວຕູນນີ້ເຮັດວຽກຫຼາຍ ແມ່ນ ລືມຈົນລືມມື້ລືມວັນເລີຍ. ແມ່ນ ເຮົາຄິດວ່າວັນທຳມະດາກໍເລີຍໄປ. ແມ່ນ ໄປທະນາຄານ ສົມພໍແບບເຂົາບໍ່ໄດ້ເປີດເນາະ ກັນວ່າຈະທັນຮອດໂມງ. ໂອ້ ທີ່ແທ້ຢູ່ໃສໄດ້ ວັນເສົາພີ່ນ້ອງເອີຍ. ໂດຍ ກໍເລີຍ ມັນໄດ້ມາແຈ້ງເນາະ. ແມ່ນ ມາແຈ້ງໃຫ້ນ້ອງ ມາແຈ້ງໃຫ້ນ້ອງ ຮູ້. ຜູ້ໃຫຍ່ໃຈດີເພິ່ນກໍຝາກໃຫ້ນ້ອງສາລີກະ 100 ຫຼຽນພີ່ນ້ອງ. ແມ່ນ ແຕ່ວ່າກະພາຍໃນ 100 ຫຼຽນ ເພິ່ນກໍບອກໃຫ້ຊື້ເຂົ້າ ຊື້ໝາກເຜັດ ຊື້ຫຍັງທີ່ນ້ອງຕ້ອງການວ່າຊັ້ນຊະ. ແມ່ນ ແລ້ວກະເຫຼືອນັ້ນບາງທີກະເຕີມນ້ຳມັນໃຫ້ທີມງານເຮົາເລັກໆນ້ອຍໆນະ. ເພິ່ນກະມີ ລາວກໍຈົດໄວ້ເປັນທີ່ຮຽບຮ້ອຍນະ ແບບບໍລິຫານເງິນ ເພິ່ນຈົດເປັນລາຍການເລີຍເນາະ. ແມ່ນ ເປັນລາຍການເລີຍນະ. ດີໆໆເນາະ. ກະຊິວ່າກະຜູ້ໃຫຍ່ໃຈດີຫັ້ນແຫຼະ ແຕ່ວ່າເພິ່ນບໍ່ໃຫ້ບອກຊື່ສຽງແຫ່ງນາມ. ໂດຍ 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 ມີແຕ່ບອກວ່າໃຫ້ນ້ອງສາລີວ່າ ມາແຈ້ງຂ່າວດີໃຫ້ນ້ອງເພິ່ນແດ່. ໂດຍ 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 ເພາະວ່າເພິ່ນກໍໂທຫາໄປຮັບລະບໍ່ເງິນຫັ້ນ ເຮົາກໍວ່າຍັງ ຍັງ ຍັງ. ໂດຍ ໂດຍ ມີແຕ່ເພິ່ນວ່າໃຫ້ມາບອກເດີ ໂດຍ ເຮົາກໍມາບອກຫັ້ນນະ. ໂດຍ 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 ທີ່ຈິງເຮົາກໍວ່າມື້ໜ້າເຮົາຊິ ໂດຍ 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 ໄປກັບ ແລ້ວກໍຖືເງິນມາເລີຍ ແຕ່ວ່າຕອນນີ້ເຮົາກໍມາດ້ວຍຕົວເອງ ເພາະວ່າຜູ້ໃຫຍ່ໃຈດີກໍບອກໃຫ້ໄປແຈ້ງກ່ອນກໍໄດ້. ໂດຍ ໂດຍ ເພິ່ນວ່າໄປແຈ້ງເດີ ເພິ່ນວ່າ ທີມງານເຮົາກໍເລີຍໄປນະ. ໂດຍ ປະມານນີ້ແຫຼະພີ່ນ້ອງເນາະ. ຈາກການເຮົາໄດ້ລົມມື້ຄືນນີ້ ລົມກັບອີ່ພໍ່ຫັ້ນນະ ຜູ້ໃຫຍ່ຫັ້ນນະ ແຕ່ວ່າເພິ່ນນັ້ນບອກໃຫ້ເອີ້ນອ້າຍເນາະ ເພາະວ່າເພິ່ນກໍບໍ່ໄດ້ເຖົ້າປານນັ້ນຫັ້ນນະ ພີ່ນ້ອງເອີຍ. ໂດຍ ໂດຍ ກະເພິ່ນໜ້າຈະຊິຮັກສາລີເດ້ ຮັກແບບເປັນລູກເດ້. ແມ່ນ ແບບເພິ່ນຮັກເພິ່ນແພງເດ້ ເພິ່ນເວົ້າອີຫຍັງຢູ່ຫັ້ນ ເພິ່ນວ່າ ແພງເດ້ ບ່າວເຈັບ ບ່າວຕູນໄປຖ່າຍໃຫ້ແດ່ ໄປອັບເດດນ້ອງສາລີໃຫ້ແດ່ ວ່າຢາກເບິ່ງຫັ້ນນະ. ນ້ອງສາລີຄືຊິຮູ້ຈັກແຫຼະ. ແມ່ນ ສາລີຄືຊິຮູ້ຈັກຢູ່ເນາະ ໄປລົມສາຍຢູ່. ແມ່ນ ຜູ້ໃຫຍ່ໃຈດີ ແມ່ນ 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 ປະມານນີ້ແຫຼະພີ່ນ້ອງ ເຮົາກະບໍ່ມີຫຍັງມາໃຫ້ ມີແຕ່ມາຫານ້ອງສາລີ ເພາະວ່າ ມາແຈ້ງຂ່າວດີ ມາແຈ້ງຂ່າວດີ ເພາະວ່າເຮົາມາແຕ່ເຮັດວຽກ ກະມາແຈ້ງຂ່າວດີໃຫ້ນ້ອງສາລີເລີຍ. ແມ່ນ ປຸບປັບເລີຍ ເພາະວ່າທີມງານເຮົາກໍຊິກັບເນາະ. ແມ່ນ ເພາະທີມງານເຮົາກໍຖ້າຢູ່ເທິງນະ. ຄັນບໍ່ແຈ້ງກໍນ້ອງກໍບໍ່ມີກຳລັງໃຈເນາະ. ແມ່ນ ແບບຢາກໃຫ້ນ້ອງມີກຳລັງໃຈ. ແມ່ນ ຢ້ານວ່ານ້ອງຊ່ວງນີ້ ຢ້ານວ່ານ້ອງກໍອາດຈະມີ ເຂົາເອີ້ນວ່າຫຍັງ ມີອຸກະໂທມເຂົານະ ອີຫຍັງ ແນວໃດ ເປັນຫຍັງເຂົາເອີ້ນວ່າ ແບບມີແບບສິ່ງທີ່ກຳລັງຖາໂຖມເຂົ້າມາຫັ້ນນະ. ແມ່ນ ຖາໂຖມເຂົ້າມາໃນຈິດໃຈ ສະພາບຈິດໃຈວ່າຊັ້ນຊະ ກະຢາກມາແຈ້ງກ່ອນເລີຍ ເພື່ອນ້ອງຈະມີແຮງບັນດານໃຈໃນການສູ້ຕໍ່ໄປ. ນະ ໂດຍ ທາງນ້ອງສາລີ ເນາະ ເນາະ ເນາະ. ແລ້ວກໍຢາກຮູ້ວ່າ ເພາະວ່ານ້ອງເພິ່ນບໍ່ມີນ້ຳນະ ເຮົາກໍຂຸດນ້ຳສ້າງໃຫ້ ແຕ່ວ່າຢາກຮູ້ວ່ານ້ອງລາວອາບຢູ່ໃສຫັ້ນນະ ແຕ່ລະມື້ ນ້ອງອາບຢູ່ໃສກໍ? ຢູ່ລຸ່ມຫັ້ນ. ຢູ່ລຸ່ມນີ້ ຕົວຢ່າງວ່າຢາກໃຫ້ພາທີມງານໄປເບິ່ງຫັ້ນນະ. ແມ່ນ ລັກສະນະແບບໄປເບິ່ງບ່ອນອາບຊື່ໆນະ ໄປເບິ່ງບ່ອນອາບ ບໍ່ແມ່ນວ່າຊິອັບເດດໃນການອາບວ່າຊັ້ນຊະເນາະ. ບໍ່ ບໍ່ ເຮົາໄປ ບໍ່ເຮັດແບບນັ້ນ. ໄປເບິ່ງແບບຢູ່ບ່ອນນ້ອງອາບຊື່ໆນະ ວ່າເປັນແບບໃດຫັ້ນນະ. ແມ່ນ ເນາະ. ຄັນຊັ້ນນີ້ພາພວກອ້າຍໄປໄດ້ບໍ່? ໄດ້. ໂອເຄ ຊັ້ນ ບໍ່ຫຼາຍໃຫຍ່ຫາງ ໄປເລີຍ ໄປ ເພື່ອເປັນການບໍ່ເສຍເວລາ ໄປ ໄປກະກຽມລົດນ້ອງໄປ ດຽວພວກອ້າຍຖ່າຍຢູ່ນີ້. ຕອນນີ້ສາລີກໍພ້ອມແລ້ວພີ່ນ້ອງ ໄປອາບນ້ຳໄປ. ໄປທາງໃດ? ທາງນີ້ ໄປທາງນີ້ບໍ່? ໄປ ໄປ. ພີ່ນ້ອງເອີຍ ໄປເບິ່ງບ່ອນນ້ອງສາລີອາບນ້ຳ ຫຼາຍຄົນວ່າຢາກເຫັນພີ່ນ້ອງເນາະ. ແມ່ນໆ. ໄປ. ເພິ່ນວ່ານີ້ນ້ອງສາລີອາບນ້ຳຈັ່ງໃດ ເພາະວ່ານ້ອງລາວອາບກາງຄືນເດ້. ແມ່ນ ສ່ວນຫຼາຍກາງຄືນ ອີ່ຕົນນ້ອງເນາະ. ໄປ ໄປເຈີກັນຢູ່ບ່ອນອາບນ້ຳເລີຍ ໄປ. ໄກສ່ຳໃດ ລຳບາກແທ້. ປາດ ພີ່ນ້ອງເອີຍ ແບບນີ້ທຸກມື້ບໍ່ ແບບນີ້? ລົງໄປພຸ້ນບໍ່? ໂດຍ. ໂອ້ ພີ່ນ້ອງເອີຍ ນີ້ ມັນຍາກແລ້ວຕອນຂຶ້ນຕິ ຕອນລົງນີ້ຊິເປື້ອນກໍເປື້ອນ ເພາະວ່າລົງໄປອາບນ້ຳເນາະ. ມາຕອນຂຶ້ນນີ້ຕິເນາະ ພີ່ນ້ອງເອີຍ. ເຂົາອາບຢູ່ນີ້ນີ້ຫຼາຍຄອບຄົວ ຫຼືວ່າອາບເບິດບ້ານເລີຍ? ຫຼາຍຄອບຄົວ ບັດນ້ຳບໍ່ມີ. ໂອ້ໂທ້. ພີ່ນ້ອງເອີຍ ນີ້ ອັນນີ້ກໍໃສ່ຢູ່ພີ່ນ້ອງ. ໂອ້ ມີປາພີ່ນ້ອງ. ນີ້ບ່ອນອາບຢູ່ນີ້ພີ່ນ້ອງ. ປາດ ນ້ຳກະມັນໄຫຼມາແຕ່ເທິງ ນ້ຳກໍຄືນ້ຳບ່ອນທີ່ທີມງານເຮົາມາຖ່າຍຊ່ວງນັ້ນພີ່ນ້ອງເອີຍ. ນີ້ ນີ້ມີປາໃຫ້ພີ່ນ້ອງເດີ ມີປາເດີ. ສາລີຈະກິນປາກະຈັບໄດ້ເລີຍ ນີ້ ສອງສາມໂຕຢູ່. ມີປາພີ່ນ້ອງ. ກຳລັງເປັນຕາຮັກເນາະ ປານີ້ເນາະ. ອາບຢູ່ນີ້ເລີຍບໍ່ເນາະ? ໂດຍ. ເນາະ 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 ເນາະ. ໂອ້ຍເນາະ. ເອົາ ນ້ອງ ເອົາ ນ້ອງນັ່ງຢູ່ຫັ້ນແດ່ ພວກອ້າຍຊິຖາມໜ້ອຍໜຶ່ງເນາະ. ນັ່ງ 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 ອ້າຍຊິຖາມໜ້ອຍໜຶ່ງ. ເນາະ ພວກນ້ອງມາອາບຢູ່ນີ້ທຸກມື້ບໍ່ ຢູ່ແບບນີ້ບໍ່? ໂດຍ ທຸກມື້. ແມ່ນແຕ່ນ້ອງບໍ່ມາອາບຢູ່ນີ້ ຫຼືວ່າແບບຄົນຢູ່ໃນບ້ານກໍຫຼາຍບໍ່? ໂດຍ ຫຼາຍຄົນ. ເປັນຫຍັງຕ້ອງມາອາບຢູ່ນີ້ ຄືບໍ່ມີນ້ຳເນາະ? ໂດຍ. ກໍຄືເຫັນນະພີ່ນ້ອງເອີຍ ຄືບໍ່ມີນ້ຳເນາະ ກໍມາອາບຢູ່ນີ້. ພີ່ນ້ອງ ບ່ອນອາບນ້ຳຂອງນ້ອງສາລີເພິ່ນ ກໍຄືຫຼາຍຄົນແບບວ່າຢາກຮູ້ ນ້ອງສາລີອາບນ້ຳຢູ່ໃສ ເພາະວ່າມີນ້ຳ. ເພາະວ່າອາບຄົນດຽວກໍມັນຢາກສ່ຽງແລ້ວນະ. ມີຕົວຄົນດຽວ ມັນຕ້ອງມີໝູ່ມານຳ. ໂດຍ. ຄັນຄົນດຽວມັນຊິຍາກຫັ້ນເນາະ ເຮົາບໍ່ຮູ້ເດ້ ມັນ ນີ້ແຫຼະ ສັງຄົມເຮົາບໍ່ຮູ້ດອກເປັນແນວໃດ. ແມ່ນ ເພາະວ່າລົງມາອາບກໍຍັງຢາກປ່ຽວແດ່ນີ້. ແມ່ນ ເປັນຫ່ວງນ້ອງສາລີເພິ່ນນະ ແຕ່ວ່າເຮົາກໍພະຍາຍາມຫາທາງຢູ່ ພະຍາຍາມຫາທາງຊ່ວຍເຫຼືອນ້ອງຢູ່ ແຕ່ວ່າກໍຄືວ່ານະ ຄືຮູ້ນະ. ປະມານນີ້ ແຕ່ກ່ອນກໍມາຕັກແຖວນີ້ແຫຼະ ນ້ຳອັນນີ້ແຫຼະ ນີ້ໆ ແຕ່ກ່ອນມາຕັກຢູ່ນີ້ ບໍ່ແມ່ນຢູ່ນີ້ດອກ ຢູ່ເທິງ. ແຕ່ວ່າຢູ່ນີ້ກໍບ່ອນອາບພີ່ນ້ອງເນາະ. ແມ່ນໆໆ ມັນ ນ້ຳອັນນີ້ມັນບໍ່ມີກິ່ນເໝັນອີ່ຫຍັງບໍ່? ກໍມີກິ່ນຢູ່. ມີກິ່ນເນາະ. ໂດຍ. ແຕ່ວ່າກໍ ອາບໄດ້ນະ. ແບບ ອາບໄດ້ ກໍຈຳເປັນນີ້ແຫຼະ ເພາະວ່າເຂົາເຄີຍອາບນະ. ແມ່ນ ແບບ ຄັນຊິວ່າກໍລຸ້ນພໍ່ລຸ້ນແມ່ເນາະ ເຂົາກໍອາບແບບນີ້ນະ ເຂົາກໍເລີຍລຶ້ງເລີຍ ລຶ້ງເລີຍ ເຂົາເກີດມາແຕ່ນ້ອຍກໍອາບນ້ຳອັນນີ້ກໍບໍ່ເປັນຫຍັງ. ໂດຍໆໆ ໆ ເຂົາເຄີຍອາບ ຕົວຢ່າງວ່າມີຄົນໃນເມືອງຊະ ມາພໍ້ນ້ຳແບບນີ້ນີ້ ບາງເທື່ອເຂົາບໍ່ອາບເລີຍ. ແມ່ນ ເຂົາບໍ່ອາບ ບໍ່ມີໃຜອາບດອກນ້ຳແບບນີ້. ລະດັບເຮົານີ້ ລະດັບເບົາເຈັບເບົາຕູນກໍຍັງຍາກແຫຼະ ຄິດວ່ານີ້. ກະບໍ່ແມ່ນແນວອື່ນເນາະ ແມ່ນໆ ຄືເຮົາກະເຄີຍອາບນ້ຳທີ່ແບບ ແມ່ນໆ ມັນກະສະອາດກວ່ານີ້ແດ່ນະ. ແມ່ນໆ ແບບນັ້ນຫັ້ນນະ ມັນກະບໍ່ຕິໂຕນີ້ພີ່ນ້ອງເນາະ ເພາະຄືນ້ອງສາລີກໍບໍ່ມີທາງເລືອກແດ່ ຄັນບໍ່ອາບກໍຕົນໂຕເໝັນເຮັດຈັ່ງໃດ ມາແຕ່ວຽກແຕ່ງານເນາະ. ແມ່ນ ໆ ໂດຍ. ມີແຕ່ສ່ຳນີ້ແຫຼະພີ່ນ້ອງເນາະ ເຮົາກໍມາຖ່າຍບ່ອນນ້ອງສາລີອາບນ້ຳ ແມ່ນ ແຕ່ວ່າຕອນອາບ ແມ່ນໆ ທີມງານເຮົາກໍບໍ່ໄດ້ຖ່າຍ. ແມ່ນໆໆ ຈະບໍ່ໄດ້ຖ່າຍຕອນນ້ອງອາບເດີ ມັນ ແຕ່ວ່າ ມັນກໍຢາກລ່ວງເກີນສ່ວນບຸກຄົນນັ້ນແຫຼະ. ແມ່ນໆໆ ເຮົາກໍບໍ່ຢາກກ້າວກ່າຍ ແມ່ນໆ ປະມານນັ້ນແຫຼະພີ່ນ້ອງ. ແມ່ນໆ ທີ່ຖ່າຍນີ້ກໍເພາະວ່າຢາກຮູ້ຄືກັນນະ ແບບວ່າບ່ອນທີ່ນ້ອງອາບມັນເປັນແບບໃດຫັ້ນນະເນາະ. ແມ່ນ ເນາະ ເບິ່ງພໍ່ເຈັບ ດຽວເຮົາຊິອ່ານກ່ອນ ຊິຖ່າຍໃຫ້ FC ທ່ານຜູ້ຊົມເບິ່ງກ່ອນວ່າເປັນຈັ່ງໃດເນາະ ກໍຄືເປັນປະມານນີ້ພີ່ນ້ອງ ນີ້ນະ. ມັນເປັນຄອງ ລັກສະນະເປັນຄອງພີ່ນ້ອງເນາະ. ກະ ນີ້ ທີມງານເຮົາກະມາແຈ້ງຂ່າວດີກະປະມານນີ້ແຫຼະ. ໂດຍ. ມີແຕ່ວັນຈັນເດີ ສະແມ່ນອາບຢູ່ນີ້ແຫຼະພີ່ນ້ອງເອີຍ ເພິ່ນອາບເນາະ. ມາຊື້ເຄື່ອງຂອງແລ້ວກໍມາມອບໃຫ້ນ້ອງເດີ. ໂດຍ. ເພາະວ່າມື້ນີ້ກໍວັນເສົາ ເອົາເງິນບໍ່ໄດ້ພີ່ນ້ອງເນາະ ເພາະວ່າແຖວເມືອງເຮົາກໍມັນບໍ່ຫຼາຍບ່ອນຮັບ. ພຸ້ນ ນ້ຳມັນໄຫຼມາແຕ່ພຸ້ນ ກໍຄືບ່ອນທີ່ທີມງານເຮົາໄດ້ຂຸດນ້ຳສ້າງພີ່ນ້ອງ ແຕ່ວ່ານ້ອງບໍ່ໄດ້ອາບບ່ອນຂຸດນ້ຳສ້າງ. ນ້ອງມາອາບຢູ່ນີ້ພີ່ນ້ອງ ເພາະວ່າຢູ່ນີ້ຢາກເລິກແດ່ເນາະພີ່ນ້ອງເນາະ. ເນາະ ເພາະວ່າຢາກເລິກແດ່. ອາບເລີຍບໍ່? ຖ້ານ້ອງຊິອາບກໍທີມງານເຮົາກໍຊິກັບກ່ອນເດີ. ບໍ່ແມ່ນວ່າຖິ້ມປະກັນ. ນີ້ກໍມັນປ່ຽວເດ້ພີ່ນ້ອງເອີຍ ຄັນອາບຕອນດຶກຕອນເດີນຈັ່ງຊີ້ກໍ ມັນກໍເກີດຄວາມບໍ່ປອດໄພແຫຼະພີ່ນ້ອງເອີຍ ກໍເພາະວ່າມັນຢາກປ່ຽວແດ່ ລົງມາແຕ່ພຸ້ນກໍປ່ຽວແດ່ພີ່ນ້ອງ. ຝາກເງິນມາໃຫ້ນະ. ເຊິ່ງຜູ້ໃຫຍ່ໃຈດີກໍຢູ່ຕ່າງປະເທດ. ເອົາ ທຸກຄົນເອີຍ ຫຼັງຈາກທີ່ບ່າວຕູນກໍໄດ້ມາຖ່າຍບ່ອນນ້ອງອາບນ້ຳແລ້ວເນາະ ແຕ່ວ່າກໍບໍ່ໄດ້ຖ່າຍຕອນນ້ອງອາບພີ່ນ້ອງເອີຍ ເພາະວ່າກໍບໍ່ແມ່ນວ່າເລື່ອງທີ່ຈະຊິໃຫ້ຖ່າຍເນາະ ເປັນເລື່ອງຂອງສິດຂອງບຸກຄົນ ເຮົາກະຈະບໍ່ຖ່າຍພີ່ນ້ອງ ກະອີ່ຕົນນ້ອງເນາະ ກະບໍ່ໄດ້ຖ່າຍເນາະພີ່ນ້ອງເອີຍ ວ່າທາງທີມງານເຮົາກະຟ້າວກັບແດ່ເນາະ ກະຢາກດຶກແລ້ວເນາະ ຫຼັງຈາກຕັດໄມ້ລຽບຮ້ອຍເນາະ. ເອົາ ມີແຕ່ວ່າພວກອ້າຍກະ ທັງບ່າວຕູນ ແລ້ວກະບ່າວເຈັບ ກະມາແຈ້ງຂ່າວດີຄືນ້ອງເມື່ອກີ້ນີ້ ແລ້ວກະມາເບິ່ງບ່ອນນ້ອງອາບນ້ຳເນາະ ກະເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ກະຕໍ່ໄປນີ້ກະຢາກໃຫ້ນ້ອງສາລີຂອບອົກຂອບໃຈທາງຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ ເຖິງແມ່ນວ່າຈະຍັງບໍ່ທັນໄດ້ເທື່ອ ເພາະວ່າພວກອ້າຍຍັງບໍ່ທັນໄປເອົານະ ເພາະວ່າມື້ນີ້ວັນເສົາ ວັນຈັນນີ້ຈະໜ້າຈະໄດ້ແລ້ວເນາະ. ເອົາ ນ້ອງ ກໍຂໍຂອບໃຈທາງຜູ້ໃຫຍ່ໃຈບຸນ ແລະ ທາງພໍ່ທາງແມ່ທີ່ເອັນດູ ທີ່ເອັນດູຫຼານ ທີ່ເອັນດູລູກ ແລະ ອ້າຍເອື້ອຍນ້ອງ ກໍຂໍຂອບໃຈຫຼາຍໆ ຂໍຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ຂໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານແດ່ເດີ ສາທຸ. ເນາະ. ໂດຍ. ເນາະ ອັນນີ້ກໍຄືຄຳຂອບໃຈ ແລ້ວກໍຄວາມຮູ້ສຶກຂອງນ້ອງສາລີເນາະ ຂອງນ້ອງສາລີພີ່ນ້ອງເອີຍ. ເມື່ອກີ້ນີ້ກໍນ້ອງສາລີແນມເບິ່ງໝູ່ ຢ້ານໝູ່ເມືອປະເນາະ ເພາະວ່າດຶກແລ້ວ ມັນຊິອາບນ້ຳນີ້ພີ່ນ້ອງເອີຍ. ໂດຍ. ເອົາ ມີແຕ່ພວກອ້າຍກໍຊິຂໍໂຕກັບກ່ອນເດ້ນີ້ເດ້. ໂດຍ. ຊິກັບແລ້ວເດ້ ເພາະວ່າດຶກແລ້ວ. ໂດຍ. ວ່າທີມງານພວກອ້າຍກໍຖ້າຢູ່ຫັ້ນ ອ້າຍບ່າວອານົງ ບ່າວຍາວ ບ່າວລີ ກໍເພິ່ນຖ້າຢູ່ຫັ້ນ ເພາະວ່າພວກອ້າຍກໍນີ້ກັບບ່າວເຈັບເປັນຫຍັງກໍມາແຈ້ງຂ່າວໃຫ້ນ້ອງ ມີແຕ່ວ່ານ້ອງອາບຕາມສະບາຍເລີຍເດີເນາະ. ໂດຍ. ເຫັນບໍ່ ວ່າກໍຊິກັບກ່ອນເດີ. ໂດຍ. ມີແຕ່ວ່າເຈີກັນວັນຈັນ ຄັນ ໂດຍ ຜີບໍ່ຂ້າໝາບໍ່ຢຽບພວກອ້າຍນະ ທັງບ່າວຕູນ ແລ້ວກໍບ່າວເຈັບ ກໍມີແຕ່ວ່າຊິມາຫາອີກມື້ວັນຈັນເນາະ. ໂດຍ. ເອົາ ກັບກ່ອນເດີ. ໂດຍ. ໄປໆ ກັບກ່ອນ ກັບກ່ອນ. ໂດຍ. ໂດຍ ໂດຍ. ໂອເຄທຸກຄົນເນາະ ເມື່ອກີ້ນີ້ກໍເປັນການມາແຈ້ງໃຫ້ນ້ອງສາລີ ເລື່ອງຜູ້ໃຫຍ່ໃຈບຸນເພິ່ນຝາກເງິນມາໃຫ້ພີ່ນ້ອງເນາະ. ເພິ່ນຢູ່ສະຫະລັດອາເມລິກາພຸ້ນແຫຼະພີ່ນ້ອງເອີຍ. ເພິ່ນຝາກມາໃຫ້ທາງ ເພິ່ນມອບໝາຍໃຫ້ວ່າຊັ້ນຊະ ເພິ່ນມອບໝາຍໃຫ້ທາງບ່າວຕູນ ແລ້ວກໍບ່າວເຈັບເນາະ ເພາະວ່າເພິ່ນເອັນດູສົງສານນ້ອງສາລີພີ່ນ້ອງເອີຍ. ເພິ່ນວ່າເພິ່ນຮັກເພິ່ນແພງປານເປັນລູກແທ້ໆເລີຍ ເພິ່ນວ່າເນາະ. ແລ້ວກະມາອັບເດດບ່ອນອາບນ້ຳຂອງນ້ອງສາລີ ແລ້ວກໍຂອງຊາວບ້ານ ຄືວ່າຊາວບ້ານຢູ່ນີ້ແຫຼະເນາະ ເພິ່ນອາບເປັນຈັ່ງໃດ ເພາະວ່າເພິ່ນບໍ່ມີນ້ຳໃຊ້ພີ່ນ້ອງເອີຍເນາະ. ກໍຄື ກໍບໍ່ແມ່ນວ່າເບິດບ້ານດອກ ແຕ່ວ່າເປັນບາງຄອບຄົວບໍ່ມີນ້ຳໃຊ້ ເພິ່ນຈຳເປັນໂດຍຕ້ອງໄດ້ມາອາບຢູ່ນີ້ພີ່ນ້ອງເນາະ ຢູ່ບ່ອນທີ່ບ່າວຕູນໄດ້ຖ່າຍໄວ້ເມື່ອກີ້ນີ້ເນາະ. ເອົາ ສຸດທ້າຍນີ້ກໍຂໍຂອບໃຈສຳລັບ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ກໍມີແຕ່ວ່າຂໍໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ແລ້ວກໍຂໍຂອບໃຈທາງຜູ້ໃຫຍ່ໃຈດີ ແລ້ວກໍຜູ້ໃຫຍ່ໃຈບຸນທີ່ໄວ້ເນື້ອເຊື່ອໃຈທາງບ່າວຕູນ ບ່າວເຈັບ ແລ້ວກໍທີມງານທຸກໆຄົນເນາະ ທີ່ໄວ້ເນື້ອເຊື່ອໃຈ ທີ່ມອບໝາຍ ແລ້ວກໍໃຫ້ເປັນສະພານບຸນໃຫ້ເນາະ. ຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ດັ່ງຄຳປາດຖະໜາເນາະ. ເອົາ ສາທຸເດີ. ສຳລັບຄລິບນີ້ກະບ່າວຕູນຂໍໂຕຈົບຄລິບໄປກ່ອນເນາະ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ເອົາ ຂໍກ່າວຄຳວ່າສະບາຍດີເດີ ບາຍບາຍ.